ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ປະກາດສ້າງຕັ້ງຕາແສງໂພນຕ້ອງຢ່າງເປັນທາງການ. ໃນມື້ວັນທີ 10 ກໍລະກົດ 2026 ນີ້ ໄດ້ມີພິທີປະກາດສ້າງຕັ້ງຕາແສງໂພນຕ້ອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃຫ້ກຽດເຂົ້າຮ່ວມເປັນປະທານເປີດບ້ານ ແລະ ລັ່ນຄ້ອງປະກາດສ້າງຕັ້ງຕາແສງໂພນຕ້ອງຢ່າງເປັນທາງການ ໂດຍມີສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີເລຂາຄະນະບໍລິຫານງານພັກເມືອງຈັນທະບູລີ ພ້ອມດ້ວຍພະນັກງານຫຼັກແຫຼ່ງ ພ້ອມດ້ວຍການຈັດຕັ້ງຂອງຂັ້ນບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານນາງ ສຸມາລີ ທຳມະວົງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກເມືອງຈັນທະບູລີ ກໍໄດ້ລາຍງານໃຫ້ຮູ້ວ່າ ຕາແສງໂພນຕ້ອງມີຊາຍແດນ ທິດເໜືອແມ່ນຕິດກັບເມືອງໄຊທານີ, ທິດຕາເວັນອອກຕິດກັບເມືອງໄຊເສດຖາ, ທິດຕາເວັນຕົກຕິດກັບຕາແສງໜອງທາ ແລະ ເມືອງສີໂຄດຕະບອງ, ເປັນເຂດການຄ້າການບໍລິການ, ມີສຳນັກງານທັງພາກລັດ, ພາກເອກະຊົນ ແລະ ເປັນເຂດເທດສະບານ, ພື້ນຖານໂຄງລ່າງສະດວກສະບາຍທາງດ້ານເສັ້ນທາງຄົມມະນາຄົມ, ດ້ານໄຟຟ້າ, ນ້ຳປະປາ, ມີຕະຫຼາດໂພນຕ້ອງສະຫວ່າງ, ຕະຫຼາດໂພນຕ້ອງຈອມມະນີ ແລະ ມີຮ້ານໃຫ້ບໍລິການຫຼາຍຮູບແບບ, ມີເນື້ອທີ່ທັງໝົດແມ່ນ 3000 ກວ່າເຮັກຕາ, ປະກອບມີເກົ້າບ້ານ, ນັ້ນກໍຄື ບ້ານໂພນຕ້ອງ, ບ້ານໂພນຕ້ອງຈອມມະນີ, ບ້ານໂພນສະຫວ່າງ, ບ້ານທົ່ງສັງນາງ, ບ້ານສີດຳດວນ, ບ້ານສີບຸນເຮືອງ, ບ້ານຮ່ອງແຊງ, ບ້ານຮ່ອງໄກ່ແກ້ວ ແລະ ບ້ານດົງປາແຫຼບ. ມີພົນລະເມືອງທັງໝົດແມ່ນ 20000 ກວ່າຄົນ, ເປັນຍິງ 10000 ກວ່າຄົນ, ໃນນັ້ນມີ 3000 ກວ່າຄອບຄົວ, ມີ 3000 ກວ່າຫຼັງຄາເຮືອນ, ມີ 200 ກວ່າໜ່ວຍ. ພາຍຫຼັງທີ່ມີການປະກາດຕາແສງສຳເລັດແລ້ວ, ທາງຄະນະນຳແມ່ນຈະສືບຕໍ່ໃນການສົມທົບກັບທາງອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນນະຄອນຫຼວງວຽງຈັນ ເພື່ອສ້າງຕັ້ງບັນດາອົງການຈັດຕັ້ງມະຫາຊົນ ແລະ ແນວລາວສ້າງຊາດຢູ່ຕາແສງໃຫ້ສຳເລັດ ແລະ ຈະກຳນົດແຜນພັດທະນາເສດຖະກິດສັງຄົມ 5 ປີຂອງຕາແສງ ນັບແຕ່ 2026 ເຖິງ 2030 ແລະ ສືບຕໍ່ໃນການປັບປຸງຫ້ອງການຕາແສງໂພນຕ້ອງ ຢູ່ໂຮງຮຽນປະຖົມສົມບູນສີດຳດວນ ບ້ານສີດຳດວນໃຫ້ສຳເລັດ.